ະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ບໍ່ວ່າຈະເປັນພໍ່ແມ່ພີ່ນ້ອງທາງຝັ່ງລາວ ຫຼືທາງຝັ່ງໄທ ຫຼືທາງຕ່າງປະເທດ ກະຍິນດີຕ້ອນຮັບສູ່ຊ່ອງບ່າວຕ້ອມບ່າວລາວ Channel ຄືເກົ່າພີ່ນ້ອງ. ມື້ນີ້ກະມາໂອ້ລົມກັນຄືເກົ່າພີ່ນ້ອງເນາະ ຢູ່ເຮືອນຄືເກົ່າ ເຝົ້າລູກຊາຍຄືເກົ່າພີ່ນ້ອງ. ຕອນນີ້ກຳລັງຕື່ນ ຫາກະຕື່ນກິນນົມແມ່ພີ່ນ້ອງເນາະ. ໄປເບິ່ງນຳກັນເລີຍພີ່ນ້ອງເນາະ. ໂຕຢາກນົມແລ້ວ ເອົາລູກກິນນົມແລ້ວ ສາວສຸກເນາະ. ເພື່ອຊິກິນນົມ ເພື່ອຊິເຂົ້າເຕົ້າໄດ້ ສູ້ລົບກັນ ແມ່ນ ນ້ອຍ ຖຽງກັນ ໄຫ້ ຖຽງກັນເຈາະໆແຈະໆ ໄຫ້ພີ່ນ້ອງເນາະ. ເພິ່ນຢາກກິນໃສ່ເຕົ້າ ເພິ່ນຢາກໃຫ້ແມ່ເພິ່ນ ຢາກກິນໃສ່ຂວດ ໃຫ້ແມ່ເພິ່ນປ້ຳໃສ່ຂວດ. ຮ້ອນແຮງ ຫົວແດງ ໂຄດແດງນີ້ແຫຼະ ຄືນີ້ແຫຼະ. ມື້ອື່ນເນາະ ຈຶ່ງໂກນຜົມ. ມື້ອື່ນວັນສຸກຈຶ່ງຕັດຜົມ. ຜົມຍາວແຮງ ຜົມມັນ ຜົມຍາວເລີຍຮ້ອນ. ບໍ່ໄຫວ. ເອົາໄວ້ວ່າຊິໂກນກ່ອນພີ່ນ້ອງ ມັນຍາວ. ວ່າຊິຖ້າຮອດເດືອນ. ສະບາຍດີເດີພໍ່ແມ່ພີ່ນ້ອງເດີ. ຊີວິດແມ່ລູກອ່ອນ. ມືດຝົນມາອີກມື້ນີ້ກະ ແຕ່ວ່າບໍ່ໄດ້ຕົກເນາະ ແຕ່ວ່າ ເພິ່ນວ່າຊິມາຮອບຄ່ຳເດ້ ບໍ່ 7-8 ໂມງແລງ. ໂອ້ ເບິ່ງພະຍາກອນອາກາດ ວ່າຊິມາ. ອ້າຍຮ້ອນບໍ່? ຮ້ອນ ຫ້ອງເພິ່ນຫຼາຍ ຮ້ອນ ເອົ້າ. ເນາະ ເຜີຍອອກແດ່. ດຽວແມ່ເອົານົມມາໃຫ້ກິນ ເອົານົມມາໃຫ້ກິນ. ບໍ່ຕ້ອງ ມັນກໍບໍ່ໄດ້ໄປທາງໃດພີ່ນ້ອງເອີຍ ເຝົ້າແຕ່ລູກນີ້ແຫຼະ. ຄິດຮອດບ້ານຢູ່ບໍ່? ມາຫຼາຍມື້ແລ້ວ. ທຳມະດາ ຫາມື້ເມືອຢູ່ພີ່ນ້ອງເນາະ ທິດໜ້າທິດຮືແຫຼະ ຢູ່ຫຼາຍມື້ແຫຼະ. ແມ່ພາຍ່າງ ພາຍ່າງ ພາຍ່າງ. ຄົບກຳນົດມາຈັ່ງກັບ. ພາຍ່າງ ພາຍ່າງ ນີ້ໆ ກິນ ກິນ ກິນ. ຂະໜາດວ່າມືດຄຶ້ມເດ້ພີ່ນ້ອງເນາະ ອາກາດຍັງຮ້ອນປານນີ້. ແມ່ນ ຮ້ອນເຫື່ອໄຫຼເລີຍ. ເຫັນເຂົາລົງມື້ນີ້ຝົນຕົກເດ້ ຕອນນີ້ຢູ່ສະຫວັນ ເຊໂນ. ສະຫວັນ ບ້ານເຮົາຝົນຕົກ. ແມ່ນ ມື້ນີ້ຄຶ້ມ ຝົນຕົກທາງສະຫວັນ. ລໍເບິ່ງມື້ແລງ ເພິ່ນວ່າປະມານ 8 ໂມງແລງ 2 ທຸ່ມ ຊິມາຮອດນະຄອນ. ຊິສູ້ລົບກັນຢູ່ແລ້ວນີ້. ນ້ອງມິວກໍ ນີ້ແມ່ເອົານົມມາໃຫ້ກິນເພີ່ມເນາະ. ອ້າຍມິວເພິ່ນກໍໄປທ່ຽວແລ້ວພີ່ນ້ອງເອີຍ. ໄປເລາະບິກຊີ ໄປເລາະບິກຊີ ແລ້ວກໍບໍ່ໄດ້ຍິນແລ້ວ ສຽງບຶ້ມໆໆໆມາ. ເປັນຕາຢາກໄປຢູ່ ເຮົາກໍຢາກໄປເລາະຕາກແອ ຢູ່ເຮືອນຫຼາຍກໍຮ້ອນ. ແມ່ນ. ຄັນລູກເພິ່ນຍັງນ້ອຍເນາະ ລູກຍັງນ້ອຍ ບໍ່ຢາກເອົາໄປພີ່ນ້ອງ. ເດືອນປາຍ ແມ່ນ ໄດ້ເດືອນໜຶ່ງຈັ່ງພາໄປ. ເຮົາກໍໄດ້ເມືອແລ້ວ. ແມ່ນ ອັນນີ້ຍັງບໍ່ທັນຮອດເດືອນ ຍັງບໍ່ຮອດເດືອນ 10 ປາຍວັນພີ່ນ້ອງເນາະ. ໄປກໍໄດ້ຢູ່ ແຕ່ວ່າມາແລ້ວເພິ່ນໄຫ້ເນາະ ພີ່ນ້ອງ ເດັກນ້ອຍ ແບບເຮົາພາໄປຫາເລາະ ເຫັນຄົນຫຼາຍຄົນ ບໍ່ຮູ້ມີນັ້ນມີນີ້ເນາະ ພີ່ນ້ອງ ມາກາງຄືນເພິ່ນໄຫ້ ຄືມື້ມາແຕ່ໂຮງໝໍມື້ນັ້ນກະພາເລາະຈົນທົ່ວໝົດ ມາແລ້ວກະໄຫ້ພີ່ນ້ອງ. ວ່າແຕ່ຕື່ນ ອຸ້ມໄວ້ໂລດພີ່ນ້ອງເອີຍ ກ່ອນຄ່ຳ. ກ່ອນຄ່ຳນີ້ ຄິດວ່າເພິ່ນຊິໂມໂຫນົມລົງບໍ່ທັນ ເພິ່ນຮ້ອນເດ້ມື້ກີ້ ເພິ່ນຮ້ອນບໍ? ພາໄປຕາກລົມໜ້ອຍໜຶ່ງ ພັດມາເພິ່ນໃຈເຢັນ. ເພິ່ນຊິເຊຍບໆແລ້ວ ວ່າແລ້ວພີ່ນ້ອງ ຄຶ້ມໆ ກໍອາກາດຮ້ອນ. ໄປ ລົງໄປຢູ່ລຸ່ມພຸ້ນປະ ລົງໄປນັ່ງຂ້າງເຮືອນຮັບລົມເນາະ. ໄປນັ່ງຮັບລົມຢູ່ລຸ່ມ. ຢູ່ໃນບ້ານອັນນີ້ຫາ ເອົາເລີຍພີ່ນ້ອງ ເຂົາເຈົ້າເອົາອັນແຜ່ນອັນຕີຝາໄດ້ເຮັດຝາເຮືອນ ບໍ່ໄດ້ກໍ່ປູນໄດ໋. ມັນກໍເລີຍວ່າ ເອົ້າ ກາງເວັນກາງຄືນແຫຼະ ໄຄແດ່ ຄືວ່າແບບ ເຢັນແດ່ເນາະ ເຢັນ ເຢັນກາງຄືນ ຄວາມຮ້ອນເພິ່ນຄາຍໄວ ບັດກາງເວັນພັດເອົ້າ. ແຜ່ນອັນນີ້ແຫຼະ ນີ້ໆ ແຜ່ນຝາເພດານນີ້ ເຮັດຝານະ ບໍ່ແມ່ນຝາປູນ. ພື້ນກໍເປັນພື້ນໄມ້ ຍ່າງກໍສຽງດັງ. ແມ່ນ ໂຍກເຍກ ໂຍກເຍກ ໂຍກເຍກເນາະ. ເປັນເຮືອນໄມ້ນະ ແມ່ນເນາະ ເຮືອນໄມ້ ເຮືອນເອື້ອຍນາງເຊົ່າເຂົາເຈົ້າ ພີ່ນ້ອງເອີຍ. ພໍ່ນ້ອງມິວເພິ່ນພາມາເຊົ່າຢູ່ໝ່ອງນີ້. ເຮືອນນີ້ເຂົາເຈົ້າສ້າງ 30 ກວ່າປີແລ້ວໄດ໋. 30 ປາຍປີ ສະແດງວ່າຕັ້ງແຕ່ເອື້ອຍນາງຍັງບໍ່ໄດ້ເກີດ. ເອື້ອຍນາງກໍ 35 36. ແມ່ນ. ມື້ນັ້ນເຈົ້າຂອງບ້ານເພິ່ນເວົ້າຫັ້ນເດ້ ເພິ່ນມາ ເອື້ອຍນາງ ເພິ່ນວ່າ ບ້ານສ້າງຈັກປີແລ້ວ ຖາມເພິ່ນ ເພິ່ນວ່າ 30 ກວ່າປີແລ້ວໄດ໋ ເພິ່ນເວົ້າ. ດົນແລ້ວ ສາຍໄຟກໍຕັ້ງແຕ່ພຸ້ນແຫຼະ ຍັງບໍ່ໄດ້ປ່ຽນ. ເອື້ອຍນາງ ໂອ້ຍ ຢ້ານສາຍໄຟເດ້ວ່າ. ເຫັນບໍ່ 30 ກວ່າປີລະ ສ້າງແຕ່ດົນໆ ສາຍໄຟກໍເກົ່າລະ. ແບບເກົ່າແຮງນະ ສາຍຟືນສາຍໄຟ ບໍ່ຮູ້ວ່າເພິ່ນປ່ຽນຕອນລຸ້ນໃດກໍບໍ່ແນ່ໃຈ. ແມ່ນ. ເພິ່ນກໍໜ້າຊິປ່ຽນຢູ່ ແຕ່ກໍຍັງມີຕົວເກົ່ານຳຫັ້ນແຫຼະ. ໄດ້ເບິ່ງຂະໜາດກຳແພງນີ້ ກໍຈະແມ່ນເພິ່ນເຮັດຈະລອກເບິດແລ້ວພີ່ນ້ອງເນາະ ກຳແພງ. ຖືກຝົນຖືກຫຍັງ 30 ກວ່າປີ ຕັ້ງແຕ່ບ່າວຕ້ອມຍັງບໍ່ເກີດ. ແມ່ນ. ຄືກັນ ບ່າວຕ້ອມກໍຫາກໍ 31 ຖືວ່າດົນອີ່ຫຼີ. ດິນຕອນຕໍ່ໄປແຫຼະ ບໍ່ໄດ້ບຸກເບີກພີ່ນ້ອງ ເປັນປ່າ ພໍໄດ້ເຢັນນຳ ເຢັນນຳຂ້າງເຮືອນນີ້ເນາະ ລົມ. ສະອອນຕົ້ນກະຖິນ ເຫັນແລ້ວຄິດຮອດແບ້. ຕົ້ນກະຖິນຢູ່ໄທຫຼາຍໆ ບ່າວຕ້ອມແນມໄປ. ເຫັນບໍ່ ຕົ້ນກະຖິນ? ແມ່ນ ມີຕົ້ນກະຖິນ. ຖ້າຢູ່ບ້ານເຮົານີ້ເນາະ ເກັບໄປໃຫ້ແບ້ ຕັດໃຫ້ແບ້ໄດ້ເລື່ອງ ຢູ່. ແມ່ນ ອັນນີ້ເຂົາເຈົ້າຕັດຖິ້ມ ມັນຂຶ້ນເກາະສາຍໄຟແລ້ວກໍຕັດຖິ້ມ. ເຄີຍນັ່ງຕັດຖິ້ມຢູ່ໜ້າບ້ານນະ ຕັດແລ້ວກະດີແຕ່ເຈົ້າຂອງບ້ານເພິ່ນມາຕັດເຫງົ້າໃຫ້ອີກ. ບາດນີ້ມັນກະຊິບໍ່ຂຶ້ນເທິງສາຍໄຟລະ ບໍ່ຮົກລະ. ແມ່ນ. ແຕ່ໃນເພິ່ນຫຼົ່ນລົງຫາ ຫຼາຍໆ ຕອນນັ້ນກໍເກີດເບ້ຍເລີຍຫາ. ມີແຕ່ຊິເກີດອີກແລ້ວນະ. ເກີດກໍບໍ່ເປັນດອກ ເພາະວ່າເຂົາຕັດຫຍ້າຕະຫຼອດ ຕັດຫຍັງຕະຫຼອດ. ແມ່ນ ໃຄແຕ່ເຈົ້າຂອງບ້ານເພິ່ນນະ ຢູ່ໃກ້ໆນີ້ເພິ່ນກໍມາດູແລຄວາມເປັນລະບຽບຮຽບຮ້ອຍໃຫ້ ມາອະນາໄມເດີ່ນໃຫ້ໄດ໋ພີ່ນ້ອງ. ແມ່ນ. ເພິ່ນກໍຈ້າງຄົນມາຕັດຫຍ້າແດ່ ມາເສຍຫຍ້າໃຫ້ແດ່ ມາລະບາຍຄອງນ້ຳໃຫ້ແດ່ເນາະ. ທ່ຽວມາຕັດເນາະ. ແຕ່ເສຍດາຍຢ່າງດຽວທີ່ລຳບາກຍາມຝົນ ຄືນ້ຳໄຫຼເຂົ້າເຮືອນຄົວ. ເນາະ. ມັນຕ່ຳ ມັນຕ່ຳ ເຮືອນຄົວຕ່ຳພີ່ນ້ອງ. ເຈົ້າຂອງບ້ານເພິ່ນນະສ້າງເຮືອນກ່ອນ ສ້າງບ້ານກ່ອນ ແລ້ວບາດນີ້ແຫຼະມາຖົມດິນນຳຫຼັງ. ແລ້ວບາດນີ້ດິນມັນກະສູງກວ່າເຮືອນຄົວ ບາດນີ້ນ້ຳມັນກະບໍ່ມີທາງໄຫຼອອກ ມັນມີແຕ່ໄຫຼກັບເຂົ້າມາໃນເຮືອນຄົວ. ໃນເຮືອນຄົວນະ. ແມ່ນ. ຝົນຕົກແລ້ວນ້ຳອັ່ງແບບຖ້ວມແບບເກືອບໜ້າແຂ້ງພີ້ແຫຼະພີ່ນ້ອງ. ຢ່າງລົງໄປປະມານ 2-3 ຊົ່ວໂມງມັນຈຶ່ງແຫ້ງ. ວ່າແຕ່ຝົນມາ ນ້ຳເຕັມແລ້ວ. ກິນດົນຂະໜາດ ໄດ້ຫຼັບເລີຍບໍ່ຈັກ. ຫິວນົມແຮງ ຫຼັບເດ້ ຫຼັບເລີຍ. ເຮົາຍັງຫຼັບບໍ່ສະໜິດ ຍັງກິນຢູ່. ຫຼັບກໍຊິເອົາເພິ່ນໄປວາງເລີຍ ຢ່າເພິ່ນຕິດມື. ປ່ຽນແນວໃໝ່ສອງມື້ແລ້ວພີ່ນ້ອງເນາະ. ວານນີ້ໄຫ້ 3 ໂມງ ມື້ນີ້ກໍ ແຕ່ມື້ນີ້ບໍ່ໄດ້ໄຫ້ ວານໄຫ້ສອງມື້. ຕອນ ປ່ຽນໄປເລື້ອຍໆ ເຮົາກໍເດົາບໍ່ຖືກ. ຕອນແລງ ຄືຕອນແລງມື້ວານນີ້ ຕອນແລງຄືນນີ້ໄຫ້ພີ່ນ້ອງເນາະ. ໄຫ້ ຕອນ 9 ໂມງ 10 ໂມງ. ລູກຊາຍໄຫ້ ໄຫ້ແບບຄືແມງງອດຕອດນີ້. ໄຫ້ຄືມົດກັດນີ້. ເຈັບກົ້ນບໍ່? ເຈັບກົ້ນບໍ່? ຢ້ານກົ້ນບາດ ເຫັນປ້າເພິ່ນວ່າກົ້ນບາດວ່າ ກົ້ນບາດ. ເວລາຍ່ຽວນະມັນບາດ. ຕ້ອງໄດ້ເຊັດຕະຫຼອດ. ບາງເທື່ອກໍຄິດວ່າມົດກັດ. ກໍມີມົດໄຕ່ເຂົ້າມາພີ່ນ້ອງ ແບບວ່າມື້ໃດຝົນຕົກແມງເມົາອອກ ແມງເມົາບິນມາ ແລ້ວແມງເມົາຕົກລົງມາແລ້ວມົດຕອມ. ຢ້ານແບບຍ່ຽວໃສ່ເຈົ້າຂອງ ມັນໄຫຼໃສ່ເຈົ້າຂອງແລ້ວແສບແລ້ວໄຫ້. ເພາະວ່າຍ່ຽວແຕ່ລະເທື່ອແມ່ນໄຫ້ແລ້ວນະພີ່ນ້ອງ. ແມ່ນ. ຢ້ານແມ່ນນະ. ຈັກ ອັນນີ້ກໍໄດ້ ບໍ່ໄດ້ແມ່ນອັນໄຫຼໃສ່ເຈົ້າຂອງກໍຍັງໄຫ້ບາງເທື່ອ. ຊິຍ່ຽວກໍໄຫ້ ໄຫ້ເຕືອນໄວ້ກ່ອນ. ເອີຍ ຝົນໂຮຍລົງມາອີກແລ້ວເດີ ຮ້ອນເດ້. ຈັກວ່າຄ່ຳຊິມາ ຈັກໜ້ອຍຊິພາ ມື້ໜ້າຊິພາພີ່ນ້ອງ FC ໄປເບິ່ງໝາກຕ້ອງຢູ່ ເບິ່ງຄືເຫັນ ໝາກຕ້ອງໜ່ວຍໃຫຍ່ບໍ່? ແນມໄປຄືເຫັນໝາກຕ້ອງ ໜ່ວຍໃຫຍ່ບໍ່? ຈັ່ງຫວະ ເຮົາໄປເບິ່ງໃກ້ໆກ່ອນ ໃຫ້ໄປຖ່າຍຄລິບໃຫ້ເບິ່ງ ມີກົກໝາກຕ້ອງບໍ່ຢູ່ໃນ ພາລົງ ພາໄປວາງນອນກ່ອນ. ໄປ ຫຼັບແລ້ວພາເຂົາໄປນອນ. ເປັນໄດ້ ຄືວ່າໄປປົງນອນບັດມາອີກລະ. ເອົາລູກເລີກ່ອນ ຍັງບໍ່ໄດ້ເອົາລູກເລີ. ກິນນົມແລ້ວມັນຊິໄປນອນເລີຍຫວາ? ລູກເອຍອີກ. ຄືນນີ້ບໍ່ໄດ້ນອນພີ່ນ້ອງເອີຍ ເພິ່ນໄຫ້ ໄປນອນຢູ່ກ່ອນຊິແຈ້ງ. ຮູ້ສຶກມ່ວນຕາແບບບໍ່ຂຶ້ນປານໃດ ໄດ້ຍິນຢູ່ສຽງລູກແບບ ອ້ອແອ້ ອ້ອແອ້ ແບບຢາກລຸກຢາກໄຫ້ຫັ້ນແຫຼະ. ເພື່ອສາວສຸກຊິລຸກໄດ້. ລູກໄຫ້ກໍບໍ່ລຸກ ເຫງົານອນແຮງ ຕອນໃກ້ແຈ້ງ. ຕອນໃກ້ແຈ້ງຫັ້ນຈັກເປັນຫຍັງ ຕື່ນແບບ ຕື່ນຍາກລຸກຍາກ ກໍບໍ່ຢາກລຸກເລີຍເນາະ. ແມ່ນ ມື້ຄືນຕາບໍ່ຢາກຂຶ້ນ. ຄັນຕອນເດິກພັດຄືວ່າພໍຕື່ນໄດ້ເນາະ. ຕອນເດິກ 12 ໂມງ ວ່າແລ້ວ ຕອນແຈ້ງເຮົາບັດຄົນກຳລັງນອນ 2-3 ໂມງ 3 ໂມງ 4 ໂມງ ໃນຊ່ວງກຳລັງຫຼັບສະໜິດນະພີ່ນ້ອງເນາະ. ມີລູກແລ້ວຢ່າຫວັງວ່າຊິໄດ້ນອນເຕັມຕາ. ໂອ້ ພຸ້ນລະ ຖ້າລູກໃຫຍ່ພຸ້ນລະ ສ່ຳລູກປ້ານາງ ສ່ຳນ້ອງມິວພຸ້ນລະ. ນ້ອງມິວກໍກາງຄືນກໍຕື່ນເທື່ອໜຶ່ງ. ຕື່ນເທື່ອດຽວກິນນົມ ບາງເທື່ອກໍສອງເທື່ອ ຕົບກົ້ນແປະໆ ແລ້ວກໍຫຼັບຕໍ່. ໃຫຍ່ປີປາຍເບິດລະ ປີປາຍ 2 ປີ. ໝໍເພິ່ນວ່າ ອັນ ປະມານລູກ 3 ເດືອນຂຶ້ນກະໃຫ້ນອນຍາວໄດ້ ນອນ 4-5 ຊົ່ວໂມງໄປເລີຍ. ນອນແບບຕື່ນກິນນົມເອງພຸ້ນນະ ບໍ່ຕ້ອງປຸກ. ວ່ານີ້ແຫຼະ ເບິ່ງໄປເອງ ຮຽນຮູ້ໄປເລື້ອຍໆ. ເອົາ ເຂົ້າໄປນອນນະ ພາເຂົ້າໄປນອນນະພີ່ນ້ອງ. ເອົາເຂົ້າມານອນກໍບໍ່ນອນເລີຍພີ່ນ້ອງ ມີແຕ່ຍົກມືແອໆຢູ່ ລູກຊາຍບໍ່ຕ້ອມ. ໂອ້ ອອໂຕ້ ອອໂຕ້ ອອໂຕ້ລູກ ນອນແຂງບໍ່ລູກ ມາ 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 ໂອ້ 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 ພໍ່ຢູ່ນີ້ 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 ເອົາ ເອົາ ເຜົາຍຸງໃຫ້ເພິ່ນພີ່ນ້ອງ. ໂອ້ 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 ຮູ້ຄວາມແທ້ລູກບໍ່ຕ້ອມ ຮູ້ຄວາມແທ້ເດ້ ຄວາມແທ້ເດ້. ຫາພໍ່ອຸ້ມມາລົງ ອຸ້ມມາເພິ່ນກ່ອນ. ໂອ້ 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 ໂອ້. ອຸ້ມມາລູກກ່ອນ.